ສະບາຍດີ, ມື້ນີ້ຈະມາແນະນຳວິທີການຄີຂໍ້ມູນເຂົ້າລະບົບ PAS. ກ່ອນອື່ນໝົດ, ສິ່ງທີ່ຈະຕ້ອງກຽມມີຄື ລິ້ງເຂົ້າລະບົບ, ອີເມວ, ລະຫັດອີເມວ ແລະ ໄຟລ໌ຂໍ້ມູນທີ່ຈະຄີເຂົ້າເນາະ. ກ່ອນອື່ນໝົດ ເຮົາຕ້ອງກັອບປີ້ລິ້ງ ແລ້ວໄປວາງໃສ່ກູໂກ້ ຫຼືວ່າໂຄຣມ ແລ້ວກົດເອັນເຕີ. ຫຼັງຈາກທີ່ເຂົ້າມາແລ້ວຈະເຫັນໜ້າຕາແບບນີ້. ໂຕນີ້ຈະເປັນໃຫ້ໃສ່ອີເມວ, ລະຫັດຜ່ານ ແລະ ວັນທີ. ເຊິ່ງມື້ນີ້ຈະມາຍົກຕົວຢ່າງເມືອງຊຳໃຕ້ ແຂວງຫົວພັນໃຫ້ເບິ່ງເນາະ. ກັອບປີ້ອີເມວ ແລ້ວມາວາງ. ໂຕນີ້ຈະເປັນລະຫັດຜ່ານ. ວັນທີກໍຄືວັນທີມື້ທີ່ຄີຂໍ້ມູນເລີຍ, ວັນທີ 5 ເຂົ້າໃສ່ລະບົບ. ຫຼັງຈາກທີ່ເຂົ້າມາແລ້ວຈະເຫັນໜ້າຕ່າງແບບນີ້ເນາະ. ມື້ນີ້ຈະມາຄີຮັບເງິນຈາກສູນກາງໃຫ້ເບິ່ງ. ກົດເຂົ້າຮັບເງິນທຸກປະເພດ, ເພີ່ມຂໍ້ມູນ. ໂຕນີ້ຈະເປັນປະເພດຍ່ອຍ ຮັບໂອນຈາກສູນກາງ, ບັນຊີທະນາຄານຈະເປັນ IOC ວັນທີມື້ນີ້ເລີຍ, ເລກທີ ເຊິ່ງມື້ນີ້ຈະຄີລາຍການໂຕນີ້ໃຫ້ເບິ່ງເນາະ. ຮັບເງິນຈາກສູນກາງ. ສາມາດກັອບປີ້ມາ ຫຼືວ່າພິມເອົາກໍໄດ້ເນາະ. ໂຕນີ້ຈະເປັນເລກທີ່ ເລກທີ່ໂຕນີ້ເລີຍ ກັອບປີ້ມາວາງ. ໂຕນີ້ຮັບຈາກໃຜ? ຈະເປັນຮັບຈາກ PMU. ຕໍ່ມາຈະເປັນຈຳນວນເງິນກີບເນາະ ໂຕນີ້. ກັອບປີ້ ແລ້ວມາວາງ. ໂຕນີ້ຈະເປັນອັດຕາແລກປ່ຽນ ຫຼືວ່າເຣດ. ມາວາງ. ຫຼັງຈາກນັ້ນໃຫ້ກົດເອັນເຕີ ຈຳນວນເງິນໂດລາຈະຂຶ້ນໃຫ້ອັດຕະໂນມັດເລີຍ. ໂຕນີ້ ຄີຂໍ້ມູນໂຕນີ້ຄືຈະແລ້ວ. ຕໍ່ມາຈະເປັນການເພີ່ມແຖວ. ໃຫ້ກວດເລກບັນຊີ, ຊື່ບັນຊີ, ຈຳນວນເງິນ, ອັດຕາແລກປ່ຽນ. ກໍລະນີຖ້າຖືກແລ້ວໃຫ້ກົດບັນທຶກ. ໂຕນີ້ກໍຄືຈະເປັນການຄີຂໍ້ມູນແລ້ວລະເນາະ, ການຮັບເງິນຈາກສູນກາງ. ພິມບັດຜ່ານອີກຄັ້ງເພື່ອກວດຄວາມຖືກຕ້ອງ ຫຼືວ່າຈະພິມບັດຜ່ານ. ບັດຜ່ານບັນຊີຮັບເງິນ ຮັບຈາກ PMU ຊຳໃຕ້ ເລກທີ່ ລົງວັນທີ ທະນາຄານ ເນື້ອໃນລາຍການ ຈຳນວນເງິນກີບ ຈຳນວນເງິນໂດລາ ອັດຕາແລກປ່ຽນ ລະຫັດຜ່ານ ຊື່ບັນຊີ ຈຳນວນເງິນ. ໂຕນີ້ກໍຄືຈະເປັນການແລ້ວແລ້ວເນາະ ການຄີຂໍ້ມູນຮັບເງິນຈາກສູນກາງ.